ມັນຖ່າຍວິດີໂອ ມັນຖ່າຍວິດີໂອເດີ. ໄປ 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 ໄປ. ດຽວນີ້ພວກເຈົ້າສອງຄົນເມືອກ່ອນເນາະ ແລ້ວຜົນກວດຂອງພວກເຈົ້ານີ້ ໝໍຊິໃຫ້ເລຂາຂອງໝໍໄປໃຫ້ນຳຫຼັງ ໂອເຄບໍ່? ໂດຍ ໂດຍ ຂອບໃຈເດີ ຂອບໃຈ ບໍ່ເປັນຫຍັງ. ໄປກໍໄດ້ມາ ໄປໄດ້ມາ ໄປໄປໝົດ ກະຈາກມາເທື່ອ ໄປເປັນທີມເດ້ນີ້. ໂອ້ຍ ເວົ້າເປັນຕົວເປັນຫຍັງນີ້ ຕາຍຂະໜາດ ກ່ອນ. ຮັລໂຫຼ ເລຂາບໍ່ນີ້? ຮັລໂຫຼ ໄປເອົາເອກະສານແດ່. ໄດ້ ໄດ້ ຂຶ້ນໄປນະ. ໂອເຄ ໂອເຄ ໄປນະໝໍ. ເອົາເອກະສານອັນນີ້ໄປສົ່ງໃຫ້ຜູ້ກວດຕອນເຊົ້ານີ້ເດີ. ໄດ້ ໄດ້ ໄດ້. ຜູ້ລະຕິ ບ່ອນຢູ່ບ່ອນ ໄປໄວໆເດີ ຊິໄປໄວໆເດີ. ເຂົາຊິເອີ້ນ ໄປທາງໄປເດີເນາະ. ເຊີນ ເຊີນ ໄປນີ້ເດີ ຢ່າຫຼົງຄຸ້ມເດີ. ໂອ້ ໄດ້ເວລາໄປກິນເຂົ້າກິນນ້ຳນີ້ແຫຼະ ເຈັບເຈັບແອວ ດຽວນີ້ຫຼັງເບິດມື້ເບິດເວັນ. ໂອ້ ໄປກິນເຂົ້າກິນ ຫາກິນຫຍັງຫຍັງຢູ່ບ້ານຢູ່ເຮືອນກ່ອນ. ແຕ່ເຂົາກໍໄດ້ກວດທີ່ຄລີນິກແຫ່ງໜຶ່ງ ແລ້ວພວກເຂົາກໍໄດ້ຖ້າຜົນກວດຢູ່ທີ່ບ່ອນພັກຂອງພວກເຂົາ. ໂອ້ຍ ບໍ່ຮູ້. ຈັ່ງໃດເດ້ບັດນີ້ ລໍຖ້າຜົນກວດ ບໍ່ຮູ້ວ່າຊິເປັນຈັ່ງໃດເນາະ ຊິດີຫຼືມັນຊິຊົ່ວ ເປັນຫຍັງບໍ່ຮູ້ ຮັບໄດ້ຢູ່ບໍ່? ໂອ້ຍ ດຽວເລີກເອົາມາເບິ່ງກະຕາເຫັນ ມີຄົນຢູ່ເຮືອນຢູ່ບໍ່? ມີຄົນຢູ່ເຮືອນຢູ່ບໍ່? ໂອ້ຍ ມີເຮືອນຄົນ ເຮືອນຄົນ. ເຂົ້າໄດ້ຢູ່ບໍ່? ເຂົ້າມາໂລດ ມາໂລດເດີ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ເອົາຜົນກວດຈາກຄລີນິກມາສົ່ງ ເພິ່ນເປັນເຊົ້າກວດ. ຂອບໃຈຫຼາຍໆ. ຂອບໃຈເດີ ເມື່ອດີທີ່ເລາະເອົາມານະ. ເຈົ້າ ເຈົ້າເດີ ໜ້າມາໃໝ່. ປາດໂທ້ ຜົນກວດ ຂ້ອຍຮັບບໍ່ໄດ້ເລີຍ ຄືວ່າເປັນເຊັ່ນນີ້ ອາດຈະເບິ່ງໄວ້ນີ້ ເດີ ໂອ້ ແລ້ວເຮົາຊິເຮັດຈັ່ງໃດບັດນີ້? ເອົາຈັ່ງຊີ້ຊະ ຕອນນີ້ນີ້ ເຈົ້າກໍທ້ອງ ອ້າຍກໍເປັນພະຍາດໂລກເອດ ບໍ່ໄຫວເລີຍ ແລະ ຢ່າງນະ ອ້າຍກໍບໍ່ຮູ້ວ່າກ່ອນເຮົາສອງຄົນທີ່ຈະມາຢູ່ກິນນຳກັນນີ້ນະ ນ້ອງເຄີຍຜ່ານຜູ້ຊາຍຈັກຄົນມາແລ້ວ ອ້າຍກໍບໍ່ຮູ້. ຈັ່ງຊັ້ນນະ ອອກໂລດ ອ້າຍມາຮັບຜິດຊອບ. ອ້າວ ໄອ້ແມ່ໂຕນີ້ ເຈົ້າຊ່ອງລູກນອນນຳນະ ເຈົ້າມາເອົາເມຍລູກເຈົ້າ ເຈົ້າເປັນລູກຜູ້ຊາຍບໍ່? ຫ້ວຍ ເປັນລູກຜູ້ຊາຍເດ້ ຈຶ່ງໄດ້ເຈົ້າເປັນເມຍ. ເຈົ້າຄືແມ່ນຜົວຂ້ອຍ ຜົວຂ້ອຍໃນຄືນນີ້. ເລື່ອງຄຳເຈົ້າກໍບໍ່ໄດ້ມີແມ່ນຜົວຂ້ອຍນະເດີ ເຈົ້າວ່າມີແມ່ນລະ ເຮົາເລີກກັນເພາະຊ່ຳນີ້ແຫຼະ ເຮົານະໄປກັນໄດ້ ຊາດໜ້າຂ້ອຍກໍບໍ່ຢາກເຫັນເຈົ້າຂີ້ທຸກ ຂ້ອຍໄປຢູ່ນຳແມ່ຂ້ອຍດີກວ່າ. ຂ້ອຍຂີ້ຫຍັງກໍໄດ້ແລ້ວ ຂ້ອຍໄດ້ເຈົ້າເປັນເມຍເລີຍ. ໂອ້ຍ ໄດ້ຂ້ອຍກໍບໍ່ໄດ້ງໍ ຂ້ອຍໄປຫາຜົວໃໝ່ກໍໄດ້ ລູກໃໝ່ຂ້ອຍກໍໄປລ້ຽງເອົາ. ຂ້ອຍກໍບໍ່ງໍດອກ. ໂອ້ຍ ຂ້ອຍກໍງໍເຈົ້າຄືກັນ. ທ່ານຜູ້ຊົມ ກ່ຽວກັບເດັກໜຸ່ມປັດຈຸບັນ ສາວທັງສອງ ເມື່ອມາຮອດຈຸດແບບນີ້ ທ່ານຮູ້ບໍ່ວ່າຊີວິດຂອງພວກເຂົາຈະເປັນແບບໃດ? ເຮົາມາລອງຕິດຕາມກັນຕໍ່ໄປ. ໂອ້ ນຶກວ່າແຂກໄທ. ເອີຍ ລູກເອີຍ ມາພໍ່ແດ່ເດີ. ລົງຊິບໍ່ລອດ ຊິບໍ່ລອດ. ໂອ້ ແຮງໜັກກວ່າລູກ. ເງິນກໍເສຍຫາຍ ແຖມເມຍກໍໜີ ສຸຂະພາບກໍແຍ່ລົງທຸກວັນທຸກວັນ ລໍຖ້າມື້ຕາຍ. ບໍ່ໜ້າເລີຍເຮົາ ຄັນຟັງຄວາມພໍ່ເຮົາແຕ່ແລກ ຄົງຊິບໍ່ເປັນຈັ່ງຊີ້. ເອົາເງິນເປັນພັນລ້ານໄປພານດິນຈົນເບິດ ເຫຼືອແຕ່ຕົວລ່ອນຈ້ອນບາດນີ້. ໄປຕໍ່ກໍຕາຍ ໄປຫາພໍ່ກໍຢ້ານພໍ່ຮ້າຍບາດນີ້. ຈັ່ງໃດລະ ຈັ່ງໃດກໍຊິກັບໄປໃຫ້ພໍ່ກ່ອນ ບາງທີເພິ່ນຊິຍັງເມດຕາສົງສານ ໃນຖານະທີ່ເຮົາເຄີຍເປັນລູກເພິ່ນ ຢ່າງໜ້ອຍໄດ້ເປັນຜູ້ຮັບໃຊ້ໃນຄອບຄົວຂອງເພິ່ນກໍຍັງວ່າດີ. ອີພໍ່ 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 ຢູ່ບໍ່ອີພໍ່? ເອີຍ ໃຜໄດ້ຮ້ອງຂ້ອຍນະ? ວ່າແມ່ນລູກຂ້ອຍມາຫາບໍ່? ເອີຍ ມາເຖີເອີຍ ພວກມາໄດ້ເທົ່າໃດ? ສະບາຍດີພໍ່. ເອີ ສະບາຍດີຢູ່. ອີພໍ່ ອະໄລລູກ? ລູກຜິດໄປແລ້ວບໍ່? ເອີຍ ເປັນຫຍັງມາ? ລູກນີ້ ເອີຍ ໄດ້ລັກເງິນອີພໍ່ແລ້ວ. ເອີຍ ພາກເງິນອີພໍ່ໝົດແລ້ວ. ເອີຍ ແຖມຍັງເປັນລູກເອດ ອີພໍ່ຍັງຊິຮັກລູກຢູ່ບໍ່ອີພໍ່? ໂທ້ ໂທ້ ລູກເອີຍ ບໍ່ຕ້ອງເປັນຫ່ວງດອກນາ. ໄດ້ກັບລູກນີ້ກະສຳເລັດແລ້ວສຳລັບພໍ່ແລ້ວນາ. ອີແຄ່ເອດນີ້ ລູກບໍ່ຕ້ອງເປັນຫ່ວງດອກ ບໍ່ຕ້ອງເປັນຫ່ວງດອກ. ເອີຍ ຂອບໃຈພໍ່. ເຖິງຄອບຄົວຂອງນາງຫອຍ. ໂອ້ຍ ຈະແມ່ນຂ້ອຍຄິດຮອດລູກສາວຂ້ອຍເດ້. ຈັກໄປໃສ ຕັ້ງແຕ່ປີນີ້ຍັງບໍ່ມາຫາແມ່ ຮູ້ບໍ່ ແມ່ຄິດຮອດນີ້ນາ. ລູກເອີຍ ມາຫາແມ່ດີກວ່າ. ແມ່ ແມ່ເອີຍ ແມ່. ອ້າ ໃຜມານີ້? ໂອ້ ລູກຂອງແມ່. ແມ່ ຮູ້ບໍ່ວ່າແມ່ຄິດຮອດນີ້? ແມ່ ລູກຜິດໄປແລ້ວ ແມ່ ລູກຂໍໂທດ. ແມ່ ລູກໜີຕາມຜູ້ຊາຍໄປ ຕອນນີ້ລູກກໍມາຫາຢູ່ ແມ່. ບໍ່ເປັນຫຍັງ ບໍ່ເປັນຫຍັງລູກ. ເລື່ອງທີ່ຮ້າຍໆທີ່ເກີດຂຶ້ນກັບລູກນະ ໃຫ້ມັນຜ່ານໄປຊະ. ລູກທີ່ໃນທ້ອງຂອງລູກນະ ແມ່ຊ່ອຍລ້ຽງເອງ. ໄປໆ ເຮົາໄປຫາໃຊ້ຊີວິດໃໝ່ກັນເຖາະ. ໄປໆ. ຊ່ວງເວລາຕໍ່ມາບໍ່ນານ ນາງຫອຍກໍໄດ້ຄອດລູກຊາຍຄົນໜຶ່ງ ແລະ ໃສ່ຊື່ວ່າທ້າວເຖິກ ແລ້ວກໍໃຊ້ຊີວິດຢູ່ຮ່ວມກັບລູກກັບແມ່ຂອງລາວ. ສ່ວນທ້າວເຖືອກຢູ່ໄດ້ມາ 2 ເດືອນ ຕໍ່ມາລາວກໍໄດ້ຕາຍຍ້ອນໂລກເອດທີ່ລາວເປັນ. ສ່ວນພໍ່ຂອງລາວກໍໄດ້ຈັດງານສົບໃຫ້ລູກຊາຍ ແລະ ເປັນທຸກໃຈຢ່າງໜັກຍ້ອນຄວາມຄິດຮອດລູກຊາຍຂອງລາວ. ມາຮອດນີ້ລະຄອນຂອງພວກເຮົາກໍຈົບລົງແລ້ວ. ຂໍຂອບໃຈ.